ຮອດມາເຖິງໄດ໋ພີ່ນ້ອງ. ມັນເປັນນ້ຳລວມບ້ານບໍ່ນີ້? ໃສ່ແຕ່ພົ້ນ ລວມໝົດບ້ານ. ມືຄືກຸດນະ ເປັນຫຍັງ? ຄືລະເບີດສະໄໝສົງຄາມ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານລາກເນາະ ບ້ານໃໝ່ນະ. ວິດີໂອກ່ອນເຮົາຢູ່ທີ່ບ້ານລາກໜຶ່ງ ອັນນີ້ບ້ານລາກໃຕ້ພີ່ນ້ອງ. ບາງເທື່ອກໍເປັນບ້ານລາກໜຶ່ງ ລາກສອງ ລາກສາມ ລາກສີ່ ລາກຫ້າ ໄປນັ້ນນະ. ແຕ່ຈະເປັນບ້ານລາກໄປເນາະ ຫ່າງກັນປະມານກິໂລປາຍກວ່າໆເນາະ ຈາກບ້ານລາກໜຶ່ງນະ. ດຽວເຮົາມາຕິດຕາມຮັບຊົມກັນໄປເນາະ ນຳເອົາພາບບັນຍາກາດ ແລະກໍວິຖີຊີວິດພາຍໃນບ້ານເຂົາເຈົ້າເນາະ. ມາຮອດປຸບພີ່ນ້ອງ ບ້ານເຂົາເຈົ້າກໍມີໄຟຟ້າແຮງຕ່ຳເນາະ ເສົາຕ່ຳໆນະພີ່ນ້ອງ. ຂ້າມມາຈາກພຸ້ນ ພະຈຸດຊຸມແຈກຕູບພຸ້ນແຫຼະພີ່ນ້ອງ ແຄມພະເຊບັງເຫງພະນັ້ນເນາະ ຈະເຫັນສວນກ້ວຍນະ. ໝູ່ບ້ານນີ້ກໍຖືວ່າຂະຫຍັນຂັນແຂງເນາະ ສວນກ້ວຍ ປຸສວນກ້ວຍໄດ໋ພີ່ນ້ອງເອີຍເນາະ. ແລ້ວກໍມາເຫັນເຮືອນຫຼັງໜຶ່ງກ່ອນ ທີ່ວ່າມີຄວາມດຸໝັ່ນ ເບິ່ງເຂົາເຈົ້າເສຫຍ້າ ໂອ້ ແຕ່ເຂົາເຈົ້າບໍ່ຢູ່ເຮືອນນະ ສອງຫຼັງໃກ້ກັນພີ່ນ້ອງ ຕິດກັບພູເຂົາເນາະ. ແຕ່ເຮືອນຫຼັງນີ້ບໍ່ໄດ້ໄຟຟ້າໄດ໋ພີ່ນ້ອງເນາະ ໃຊ້ແຜ່ນໂຊລາເຊວ ມີແຕ່ເຄື່ອງຫາຢູ່ຫາກິນເນາະນີ້ເນາະ ມີແຕ່ເຄື່ອງຫາຢູ່ຫາກິນພີ່ນ້ອງ ບໍ່ວ່າຈະເປັນກະຕ່າກະຫຍັງອີ່ສັງຫຼາຍອັນຫຼາຍຢ່າງນີ້ເນາະ ຂະໜົມໂຕ່ງເຕງ ແລ້ວກໍຄົກຕຳເຂົ້ານີ້ ເຮືອນນີ້ກໍຍັງຕຳເຂົ້າເປັນປົກກະຕິ ຂອງຊາວບ້ານເຂດນີ້ສ່ວນຫຼາຍເຂົາຕຳເຂົ້າ ໃຊ້ວິຖີຊີວິດແບບດັ້ງເດີມ. ນີ້ຟືນ ຫຼັງຈາກເຂົາຫາມາແລ້ວ ເຂົາຈະເອົາມາໄວ້ໃນນີ້ ກອງໄວ້ຢູ່ພຸ້ນ ຂ້າງຫຼັງຢູ່ພີ່ນ້ອງ. ບ້ານເຂົາເຈົ້າເປັນບ້ານຮ້າງເນາະ ພຸ້ນ ໄກໆພຸ້ນພີ່ນ້ອງເອີຍ. ແລະກໍສິ່ງທີ່ປະທັບອົກປະທັບໃຈນັ້ນກໍຄື ບ້ານນີ້ບ້ານດຸໄດ໋ພີ່ນ້ອງ ມີແຕ່ສວນເຂົາທັງໝົດແຖວນັ້ນ ປູກໝາກສາລີນະ ປູກໝາກສາລີ ປູກໝາກເຜັດ ໝາກຖົ່ວ ໝາກແຕງ ເຂດນີ້ເນາະ ບໍລິເວນນີ້ໄດ໋. ບ້ານທີສອງແຮ່ງດຸໝັ່ນຂະຫຍັນເພັ່ນ ພີ່ນ້ອງເອີຍ. ເຮືອນເຂົາເຈົ້ານີ້ເປັນເຮືອນຊົງບູຮານໄດ໋ພີ່ນ້ອງ ໃຫ້ມາຕິດຕາມຮັບຊົມແບບດັ້ງເດີມ ຖືວ່າຫາຍາກທີ່ຈະໄດ້ເບິ່ງໄດ້ຊົມເນາະ. ບ້ານນີ້ກໍບ້ານຕິດກັບຊາຍແດນຫວຽດນາມ ທີ່ມີໂຄງການເຂົ້າ ບໍ່ວ່າຈະເປັນນ້ຳລິນນະ ຫຼັກໆນ້ຳລິນເນາະ ຫ້ອງນ້ຳກໍຍັງບໍ່ມີບ້ານນີ້ກໍພີ່ນ້ອງ ສ່ວນຫຼາຍບໍ່ໄດ້ຫ້ອງນ້ຳເນາະ. ໄຟຟ້າກໍໄດ້ເປັນບາງເຮືອນໄດ໋ ຫຼັກໆຄືເຂົາເຈົ້າຍັງທຸກຍາກນະ ບໍ່ຄ່ອຍໄດ້ເງິນເຂົ້າໄຟ ເຂົ້າຟືນເຂົ້າໄຟຫຍັງຕ່າງໆ ຫ້ອງນ້ຳກໍບໍ່ມີເນາະ. ຄືເຫັນພີ່ນ້ອງ ຫຼັກໆຄືການເຮັດໄຮ່ພຸ້ນ ໄຮ່ເຂົາເຈົ້າຢູ່ພຸ້ນ ໂນນພູເຂົາພຸ້ນ ຄືໄຮ່ເຂົາເຈົ້າແທ້ນະພີ່ນ້ອງເນາະ. ສັງເກດເບິ່ງແຕ່ລະເຮືອນຈະມີຄົກຕຳເຂົ້າ ບໍ່ມີວັດວາອາຮາມເນາະ ຖືສາສະໜາຜີພີ່ນ້ອງເນາະ ຖືສາສະໜາຜີ ນັບຖືວິຖີຊີວິດແບບດັ້ງເດີມ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມໃນພາບບັນຍາກາດ ອາກາດໃນໜາວເຢັນ 10 ອົງສາ ຫຼື 11 ອົງສານີ້ແຫຼະພີ່ນ້ອງ ປະມານນັ້ນເນາະ. ໜາວເຢັນຄັກ ເຂດນີ້ອາກາດໜາວເຢັນເດ້ ຜູ້ໃດຊິມາທ່ຽວມາຊົມເຂດນີ້ນີ້ ຖືວ່າຕ້ອງຖືຊຸດກັນໜາວມາຫຼາຍໆໂລດພີ່ນ້ອງ. ບ້ານສວນ ສະບາຍດີ ໄປຊິເລີນີ້ ໄປບ້ານເນີບ້ານໃຕ້ພຸ້ນບໍ່? ຕາເບີນ ມີຮູ້ຈັກເລີຍພີ່ນ້ອງເອີຍ ເນາະ ໃນບັນຍາກາດທີ່ໜາວເຢັນໜາວຈັດ ມາເຂດນີ້ ແຕ່ວ່າປະທັບໃຈທີ່ສຸດນັ້ນກໍຄືວິວພູເຂົາເນາະ. ໃນຍາມສວາຍໆແບບນີ້ ເຂົາເຈົ້າບໍ່ຄ່ອຍຢູ່ເຮືອນຢູ່ຊານໄດ໋ ຢູ່ແຕ່ຜູ້ເຖົ້າ ເອົາຫຼານ ເອົາລູກປານນັ້ນນະເນາະ. ຖ້າມື້ຍາມມາສຳຜັດກັນໃນຍາມມື້ເຊົ້າ ຈະເຫັນເຂົາຕຳເຂົ້າ ເອົາໄຟແຊວໆຢູ່ຕຳເຂົ້າເດ້ ໃນບັນຍາກາດໂຮງສີເຂົ້າເນາະ. ແລະກໍໝົດໝູ່ບ້ານນີ້ເນາະ ເຂົາມາໃຊ້ນ້ຳ ນ້ຳນີ້ເປັນນ້ຳໂຄງການ ເຂົາເຈົ້າມາເອົານ້ຳໄດ້ນີ້ ຍາມເຢັນໆແບບນີ້ ເຂົາເຈົ້າມາໂປ້ມເອົານ້ຳໃນນີ້ພີ່ນ້ອງ. ໂອ້ ພຸ້ນ ໂອ້ ນ້ຳລິນຈະໄຫຼຕະຫຼອດ 24 ຊົ່ວໂມງເລີຍໄດ໋ນີ້. ໂອ້ ການເອົານ້ຳລະເນາະ. ໂອ້ ໝໍ້ໜຶ່ງກໍມັນເອົາໃສ່ພໍເນາະ. ວັນຊວນ ສະບາຍດີ. ສະບາຍດີ. ໂອ້ ມັນໄຫຼມາໃສ່ທໍ່ນີ້ແຫຼະ. ມັນເປັນນ້ຳລວມບ້ານບໍ່ນີ້? ໃສ່ແຕ່ຝົນ ລົມໝົດບ້ານ. ໂດຍ ມາເຮັດເນາະ ມາຊັກຜ້າຊັກແພ ອາບນ້ຳອາບໃນຢູ່ນີ້ແລ້ວ ຜູ້ສາວມາອາບຢູ່ນີ້ມື້ແລງເນາະ. ເອົາຊ່ອຍນະ. ເອເນເລີ ຄືໃສ່ກະຕຸກນະ ມັນທົນທານບໍ່ ເວລາເຮົາເຊີນ້ຳນະ? ໃຊ່ ໃສ່ຢູ່ນີ້. ບໍ່ແຫຼະ ຫຼາຍຄົນມັນໃສ່ຢູ່ນີ້. ມັນສະບາຍເນາະ ໂຈກໆ ຊັ້ນແຫຼະເນາະ. ແລ້ວກໍຫາບເມືອບາງຄົນກໍເນາະ. ເມຍບໍ່ຢູ່ບໍ່ ມາເອົາເອງມື້ນີ້ນ້ຳນີ້? ເມຍກໍນຳ ເມຍກໍໄປແລ້ວ ເມຍຢູ່ເຮືອນ. ວ່າງແລ້ວ ຖືວ່າມາເອົາໂລດນະເນາະ ຊ່ອຍກັນ. ຊ່ອຍກັນ. ເນາະ ແມ່ນສະບາຍເດ້ພີ່ນ້ອງເອີຍ ແຊວໆ ຢູ່ເນາະ ບັນຍາກາດ ຊອນແຕ່ນ້ຳນີ້ແຫຼະ. ຫັນຫຼັງຢູ່ຫັ້ນເລີຍ ຕັກເຄື່ອງຂອງ ໂພນພານີ້ເຂົາເອີ້ນເລີຍ ກີບເພຍ ກີບເພຍ. ໂອ້ ແລ້ວກໍມີຫຼັງຄາໄດ້ຕົວນີ້ເນາະ ໃສ່ແລ້ວ ລົມບໍ່ໄປບໍ່ໄດ້ໃດ. ນ້ຳນີ້ບໍ່ແຫ້ງເນາະ ນ້ຳນີ້ເນາະ ພຸ້ນ ພູໂດກພຸ້ນ ແຫ້ງໄດ້ຢູ່ໂຮງຮຽນພຸ້ນ. ພຸ້ນແລ້ວ. ໂອ້ຍ ໄປໂຮງຮຽນອີກເບິ່ງໜຶ່ງ ແນະນຳເດີອີກ ເຮົາດັງອັນ ພູໂດກກະ ດຽວຕະງາ ດຽວແຈນ ຕະຈານໂຊກດີ. ຖາມແລ້ວເດີ ອັນມືລາວເປັນຫຍັງນີ້ ຂໍອະນຸຍາດຖາມເດີ. ໂຊກຕາອາຕີເມີຍຕົນເອົາຢູ່ ມືຄືກຸດນະ ເປັນຫຍັງ? ແກັບເຮັດ. ໂອ້ ຖືກລະເບີດສະໄໝສົງຄາມ. ສົງຄາມ. ຖືກລະເບີດສະໄໝສົງຄາມ. ໂອ້ຍເນາະ ໃຄແຕ່ຍັງລອດມາໄດ້ສະພາບ. ຖືກລະເບີດສະປາງສົງຄາມ ພີ່ນ້ອງ ເຂດນີ້ລະເບີດຫຼາຍເນາະ ແຖວບ້ານເຈົ້າເນາະ. ຈອຍ ຈອຍ ຈອຍໂດເຕະຄື ຈອຍ ທາງສະບັດຄຳພິທູນ ເບິ່ງໄວ້ເຮີ້ຍເນາະ. ໂດນ ໃສ່ແຈນເມື່ອກີ້ ຈາມຽງ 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 ມາລ້າງຢູ່ນີ້ເລີຍ ສະບາຍ. ເປັງແລ້ວໂຈກແລ້ວບໍ່ນະ? ຊັດໂກງຮອດພີ້ແລ້ວໄດ໋ ຊັດໂກງແລ້ວບໍ່ນະ? ໂທ້ ແຫ້ງບໍ່ນະເນາະ. ເປີດແຫ້ງກໍແຫ້ງນະ ເຕັມມາແລ້ວສອງຖັງ. ດຽວຈະເຮີມແລ້ວ ມາຈວກໆ ເນາະ ສະດວກສະບາຍໄປ. ມີຫຍັງຕົວນັ້ນນະ? ຢູ່ປະຕູນະ ສະໄລຄືສີນັ້ນ ແຕ່ກ່ອນຄືສີເຫຼືອງໄດ໋. ເຊິ່ງຕະແຫຼະກີ້ ສະໄລຫວຽດ ແຕ່ເກົ່າສະໄລຫວຽດ. ຜານີ້ເອີ້ນອີ່ຫຍັງກໍຜານີ້? ຄືຕະຣັງ ຄືຕະຣັງ ຕະຣັງ ແມ່ນ ບໍ່ຮູ້. ອາເປຍບໍ່ເຮີ້ຍ ຜານະເຮີ້ຍ. ລາວມີຮູ້ຄວາມ ບໍ່ຮູ້ຄວາມ. ມີຮູ້ຄວາມນະ. ໂອ້ ຍັງແບບຂາວໆ ແບບ ມີແຕ່ເວົ້າຄວາມຫວຽດເຮົາຮູ້ແລ້ວ. ໂດຍ ໂອ້ ຮູ້ພາສາຫວຽດເນາະ ບາດນີ້ ພາສາຜູ້ໄທມີຮູ້. ໂອ້ ແຕ່ເກົ່າມັນມີຫຼັງຄາພີ່ນ້ອງເນາະ ມັນຕົກໄປພີ້ແຫຼະ ພາຍຸເຂົ້າໄດ໋ພີ່ນ້ອງເອີຍ ນະ ຕົກມາລຸ່ມພີ້ເໝິດນີ້. ໄດ້ພີ່ນ້ອງເອີຍ ສ່ວນຫຼາຍເຂດນີ້ເຂົາເຈົ້າຈະຮູ້ພາສາຫວຽດປຶກ ແຕ່ຂ່າວແຕ່ກີ້ສະໄໝສົງຄາມນະ ເຂົາຄິດວ່າປະເທດຫວຽດນາມພຸ້ນແຫຼະ ເຂດເຊໂປນຫາຊາຍແດນຫວຽດນາມນີ້ເນາະ ເຂດນີ້ໄດ້ພີ່ນ້ອງ. ມາປັດຈຸບັນນີ້ກໍເປັນປະເທດລາວເນາະ ທີ່ຕິດກັບຊາຍແດນຫວຽດນາມ. ໄດ້ພີ່ນ້ອງເອີຍເນາະ ຊົມບັນຍາກາດແບບທຳມະຊາດ. ໂອ້ ເຮີ້ຍ ແລ້ວ ແລ້ວ ເອົານ້ຳຂຶ້ນແລ້ວເນາະ. ນີ້ເປັນບ່ອນອັນເຂົາຜັດເຂົ້າເຊີນນີ້ ວ່າງນີ້ພີ່ນ້ອງ ໄກ່ຈະມາກິນແຊວໆ ຢູ່. ເນາະ ໂອ້ ທາງນັ້ນເລີ່ມດັງໄຟແລ້ວພີ່ນ້ອງ ອາກາດມັນໜາວເຢັນແຮງເດ້ ເຂດນີ້ເນາະ. ເຫັນບໍ່ ເຂົາເຈົ້າແບະພື້ນໝົດນະ ສ່ວນຫຼາຍຫຼັກໆ ຈະເປັນຜູ້ຍິງເດ້ແບະພື້ນພີ່ນ້ອງເອີຍ ເນາະ ແບະເປັນມັດເປັນມັດມື້ແລ້ວ. ນີ້ເຫັນບໍ່ ເລີ່ມດັງໄຟແລ້ວພີ່ນ້ອງ. ອັນນີ້ຈະເປັນຫຼັກໂຫເຂົາເຈົ້າເດ້ ເຂົາແບະມາແຕ່ພູພຸ້ນແຫຼະ ປູ້ນ ມາແຕ່ພູເຂົາພຸ້ນ ຂົນລົງມາມັນຈະເປັນຮ່ອມທາງເນາະ. ນີ້ ທັງຕຳເຂົ້າພ້ອມ ທັງດັງໄຟຜິງພ້ອມນີ້ ພວກຕຳເຂົ້າເຂົາເຈົ້າເນາະ ນີ້ເນາະ. ມັນເປັນຄືໂສນທີ່ເຮັດແໜ້ນໜາຖາວອນເດ້ພີ່ນ້ອງ. ມີຮອດມອງຮອດແຫເນາະ. ນີ້ຄືພາບບັນຍາກາດ ໂອ້ຍ ທຳມະຊາດທີ່ສວຍງາມໃນໝູ່ບ້ານໃນແຫ່ງນີ້ເນາະ. ເຮືອນນີ້ເຮືອນຊົງບູຮານແທ້ໆ ພີ່ນ້ອງເອີຍ. ຈະບໍ່ຄ່ອຍຢູ່ຫຼາຍຄົນ ຫຼັກໆ ຄືເວົ້າແຫຼະເນາະ ສ້າງຄອບຄົວແລ້ວກໍຈະໄດ້ອອກໄປ ອອກໄປຢູ່ບ່ອນໃໝ່ເນາະ ອອກໄປຢູ່ບ່ອນໃໝ່ເດ້ ອອກໄປຢູ່ເຮືອນຕ່າງຫາກນະ ແຍກເຮືອນ ເຂົາເອີ້ນວ່າແຍກເຮືອນເນາະ ໄດ້ພີ່ນ້ອງ. ເຮືອນຕິດຢູ່ພູເຂົາເລີຍພີ່ນ້ອງ ໂນນພູເຂົາເນາະ ເຂດນີ້ນ້ຳບໍ່ໄດ້ຖ້ວມເດ້. ຫຼັກໆກໍຄືການເຮັດໄຮ່ເຮັດສວນເນາະ ບັນຍາກາດທີ່ສວຍງາມພີ່ນ້ອງ ໄດ້ ບັນຍາກາດທີ່ສວຍງາມພີ່ນ້ອງເນາະ. ໂອ້ ໄດ້ຊ່າງຄຳ ສະບາຍດີ. ວ່າຄວາມລາວ ເວົ້າບໍ່ຖືກ. ຝົນເຂົ້າຂະໜາດແລ້ວ ຜາບາດນີ້ເນາະ ບ້ານຂ້ອຍເອີ້ນວ່າຜາ ຜາຈະໂກະ ຜາກະ ຜາຈະໂກະ ຜາໂງງ. ບ້ານເຂົາເຈົ້ານີ້ບໍ່ວ່າແຕ່ຍາມແລ້ງຍາມຝົນທຸກຄົນ ບໍ່ມີການແບບວ່າເປິເປິນເນາະ ສະອາດງາມຕາ ເພາະວ່າຕັ້ງຢູ່ໃນເນີນເຂົາ ໂນນພູເຂົາ ວິວທຳມະຊາດທີ່ສວຍງາມເນາະ ເປັນບ້ານເຮືອນຊົງບູຮານຫຼາຍຫຼັງ ພຽງແຕ່ປ່ຽນແຕ່ຫຼັງຄາເນາະ ເພາະວ່າຫຼາຍຟ້າຫຼາຍປີເຮັດໃຫ້ມັນຜຸພັງອີ່ຫຍັງຕ່າງໆໄດ໋ ພີ່ນ້ອງເອີຍ ມັນກໍເລີຍໄດ້ມ້າງໄປເນາະ ມ້າງມຸງໃໝ່ ແຕ່ຜາ ຜາໄມ້ເຮ ຜາກະແຕະອີ່ຫຍັງຕ່າງໆເນາະພີ່ນ້ອງ. ປາດ ເກືອບວ່າຄູ່ຫຼັງຄາເຮືອນໄດ໋ ທີ່ເຂົາເຈົ້າດຳລົງຊີວິດແບບລຽບງ່າຍ ຢູ່ແບບລຽບງ່າຍ ສະດວກສະບາຍ ຕາຍຄົນບ້ານໆ ຊົນເຜົ່າຕຣີເດີພີ່ນ້ອງເດີເນາະ ຫາຢູ່ຫາກິນແບບທຳມະຊາດ ຕິດແປະກັບເຊຍບັງເຫງເນາະ ພື້ນເຂົາເຈົ້ານະຫາມໄວ້ເຕັມຕາລ່າງ ຫຼັກໆກໍຄືຈະເປັນຜູ້ຍິງເນາະ ຫາພື້ນຫາໂລງເນາະ ໄດ້ພີ່ນ້ອງເອີຍ. ນີ້ແຫຼະຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ ຖ້າເດ້ຜູ້ ບ້ານທີ່ງຽບສະຫງົບເນາະ ສ່ວນຫຼາຍກໍມີແຕ່ສາຍໄຟແລ່ນຜ່ານ ບໍ່ຄ່ອຍໄດ້ໄຟຟ້າເດ້ພີ່ນ້ອງເອີຍ. ມີຫີນເຮືອນຊານລ້ານແປເນາະ ມີໝອກເກືອບວ່າຄູ່ຫຼັງຄາເຮືອນເລີຍພີ່ນ້ອງເອີຍ. ບ້ານສວນ ສະບາຍດີ. ອໍ ໄດ້ກິນຫຍັງນະ ເຮັດກິນຫຍັງ? ລວກຜັກ ລວກຜັກພີ່ນ້ອງເອີຍເນາະ. ນີ້ແຫຼະແນວຢູ່ແນວກິນເຂົາເຈົ້າຫຼັກໆກໍຄືຜັກ ຜັກຫຼາຍເຂດນີ້ພີ່ນ້ອງ. ນຳບັນຍາກາດທີ່ໜາວໆເນາະ ກິນຜັກກິນຫຍ້າໄປແບບນີ້ແຫຼະ ຫາຢູ່ຫາກິນຍາກເດ້ເຂດນີ້. ຂຶ້ນພູຂຶ້ນຜາ ໂອ້ຍ ກໍສະດວກສະບາຍໄປອີກແບບເນາະ ໃນທຳມະຊາດທີ່ສວຍງາມ ບັນຍາກາດດີ ງຽບສະຫງົບມາກ ບໍ່ໄດ້ຍິນຮອດສຽງເພງພຸ້ນແຫຼະພີ່ນ້ອງເນາະ ບໍ່ໄດ້ຮັບສັນຍານຊ້ຳ. ບ້ານນີ້ກໍມີພຽງແຕ່ 20 ປາຍຫຼັງຄາໜຶ່ງພີ່ນ້ອງເນາະ ເຮັດໃຫ້ສ່ວນຫຼາຍບັນຍາກາດຍາມທ່ຽງແບບນີ້ບໍ່ຄ່ອຍມີຄົນຢູ່ເຮືອນເລີຍ. ມາຖ້າຢາກມາສຳຜັດໃນເບິ່ງໃນວິຖີໃນການຕຳເຂົ້າ ການຕັກນ້ຳ ການຫາມານ້ຳເຕາະນ້ຳເຕົ້າອີ່ຫຍັງນີ້ເນາະ ຕ້ອງມາໃນລະດູແລ້ງ ຍາມແລ້ງ ຕ້ອງມາໃນຍາມແລ້ງ ຫຼືວ່າຍາມເຊົ້າໆເນາະ ເພາະວ່າອາກາດໜາວຈັດແບບນີ້ ຫຼັກໆ ເຂົາເຈົ້າກໍຈະເຂົ້າເຕົາຟືນເຕົາໄຟແລ້ວພີ່ນ້ອງ. ໄປເຮືອນໄປຊານເນາະ ເຫັນແຕ່ເດັກນ້ອຍເຂົາເຈົ້າຫຼິ້ນແຊວໆຢູ່ ພີ່ນ້ອງເອີຍ. ນີ້ຄືສວນຜັກເຂົາເຈົ້າເນາະ ປູກຜັກໄວ້ກິນໃນລະດູແລ້ງພີ່ນ້ອງ. ຜັກໂບ້ ຫົວຫອມ ຄວາມດຸຄວາມໝັ່ນເນາະ. ເຮັດໄດ້ຊ່ຳນີ້ຖືວ່າດຸໄດ໋. ດຸຂະໜາດເລີຍ. ເປັນຫຍັງຈະວ່ານັ້ນ ເພາະວ່າມັນ ນ້ຳທີ່ເຂົາຈະເອົາມາຫົດນີ້ມັນໄກ. ໄກຂຶ້ນມາພີ້ ນ້ຳລິນບໍ່ຮອດບໍ່? ບໍ່ຮອດ ມັນໄກ. ໂອ້ ຢູ່ໂນ່ນພີ້ບໍ່ມີເນາະ. ໄດ້ຫາບຂຶ້ນມາ. ໄດ້ຫາບຂຶ້ນມາໃສ່ ເຮັດໄດ້ຊ່ຳນີ້ຖືວ່າດຸແລ້ວ. ໂອ້ ດຸຂະໜາດເນາະ. ວ້າ ດຸຂະໜາດເລີຍ. ເປັນເຈົ້າຊີນພື້ນແລ້ວພີ່ນ້ອງ ປົກໆຢູ່ເນາະ. ຂຶ້ນມາພີ້ແຮງງາມພີ່ນ້ອງ ໂນນພູເຂົາເນາະ. ໃນບັນຍາກາດທີ່ເຕັມໄປດ້ວຍພາບທຳມະຊາດທີ່ສວຍງາມເນາະ. ນີ້ພີ່ນ້ອງ ມາເຫັນພາບບັນຍາກາດ ແລ້ວກໍທຳມະຊາດທີ່ສວຍງາມເນາະ, ບັນຍາກາດຄືວ່າແຫຼະ ໜາວ ອາກາດໜາວເຢັນ. ໂອ້ຍ ພີ່ນ້ອງ ໝູ່ບ້ານຕັ້ງຢູ່ໃນພູເຂົາເນາະ. ເບິ່ງທາງໃດກໍງາມ ໄປທາງໃດກໍຄັກ. ເປັນຊົງເຮືອນບູຮານໃນຍຸກ 50 ປີກ່ອນຂອງປະເທດໄທ. ມາບັດນີ້ຢູ່ໃນລາວກໍບໍ່ໄດ້ອຶດ ບໍ່ໄດ້ອຶດໄດ້ຢາກພີ່ນ້ອງ. ເກືອບວ່າຄູ່ໝູ່ບ້ານເຂດນີ້ເນາະ. ເຕັມໄປດ້ວຍທຳມະຊາດທີ່ສວຍງາມເນາະ. ມາເຫັນແລ້ວກໍຕິດອົກຕິດໃຈເດ້. ເຕັມໄປດ້ວຍພູມລຳເນົາ ພູຜາປ່າດົງພົງໄພ ອ້ອມໄປເລີດທຸກດ້ານ. ແນມໄປທາງໃດກໍງາມພີ່ນ້ອງເນາະ. ລົງລຸ່ມພຸ້ນກໍຈະເປັນແມ່ນ້ຳເຊບັງຫຽງເນາະ, ແມ່ນ້ຳເຊບັງຫຽງເດ້ພີ່ນ້ອງ. ເນາະ ວິຖີຊີວິດເຂົາເຈົ້າກໍໃຊ້ຊີວິດແບບລຽບງ່າຍ. ເອົາພືດມາຈາກໄຮ່ຈາກດົງ ກິນກັບຜັກຫຍ້າຄາກິງຊື່ໆກໍແລ້ວໄປເດ້ພີ່ນ້ອງເອີຍເນາະ. ນີ້ຄືພາບບັນຍາກາດໃນບ້ານເຂົາເຈົ້າເນາະ. ສ່ວນຫຼາຍບໍ່ຄ່ອຍມີຄົນຢູ່ເຮືອນພີ່ນ້ອງ. ເຂົາເຈົ້າຈະໄປຫາຢູ່ຫາກິນແຫຼະ ສວາຍໆ ຊ່ວງທ່ຽງໆ ບ່າຍໆ ແບບນີ້ເນາະ. ເຂົາເຈົ້າຈະໄປຫາຢູ່ຫາກິນແຫຼະພີ່ນ້ອງ. ນີ້ທາງໄປຊຸມລະໂກເນາະ ເສັ້ນຜ່ານນີ້ເນາະ. ແຕ່ກໍບໍ່ເຄີຍໄປຈັກເທື່ອພີ່ນ້ອງ. ບ້ານນີ້ກໍຫາກໍມາຄັ້ງທຳອິດເລີຍ. ຫາກໍມາຄັ້ງທຳອິດເນາະ. ເກດຮອຍບໍ່ຄ່ອຍຮູ້ຈັກປານໃດນະ ເພາະວ່າພາສາເຂົາຊົນເຜົ່າຕຣີ ນັບຖືຜີເນາະ ນັບຖືອີ່ຫຍັງນີ້ແຫຼະ. ບໍ່ມີວັດ ບໍ່ວ່າເຖິງສາສະໜາຫຍັງເລີຍເນາະ. ຫ່າງໄກຈາກຕົວເມືອງ ຄືວ່າຫັ້ນແຫຼະ. ເສັ້ນທາງກໍມາຮອດໄດ້ແຕ່ໃນຍາມລະດູແລ້ງເດ້ພີ່ນ້ອງ, ໃນຍາມລະດູແລ້ງນີ້. ໃນລະດູຝົນມັນກະເຮັດໃຫ້ນ້ຳຖ້ວມ ນ້ຳປ່າໄຫຼຫຼາກ ຂ້າມມາບໍ່ໄດ້ເນາະ, ຂ້າມມາພາກນີ້ບໍ່ໄດ້ພີ່ນ້ອງ. ເຮືອນເຂົາເຈົ້ານີ້ຢູ່ຕາມພູເຂົາເລີຍ. ເຫັນແຕ່ຕົ້ນພ້າວຕົ້ນດຽວເນາະ. ແຕ່ບ້ານເກົ່າແກ່ຢູ່ ເຂົາບໍ່ຄ່ອຍປູກປານໃດພີ່ນ້ອງ ເຂດນີ້ເນາະ. ໄປພີ່ນ້ອງ. ບັນຍາກາດທີ່ງຽບສະຫງົບເນາະ. ບ້ານນີ້ເຂົາຢູ່ກັນຈັ່ງໃດພີ່ນ້ອງ? ກໍແບບນີ້ແຫຼະ ອາໄສຜິງໄຟ ອາໄສຜິງໄຟ ອາໄສຢູ່ໃນເຮືອນໃນຊານເນາະ ໃນລະດູນີ້ເນາະ. ເພາະວ່າມັນອາກາດໜາວເຢັນ ເຂດນີ້ 10 ອົງສາ 11 ອົງສາພີ່ນ້ອງເນາະ. ພະນັ້ນກໍຈະເປັນບ້ານໜຶ່ງອີກເດ້ພີ່ນ້ອງ ພະເຊພະນັ້ນເນາະ. ກໍຊິມີພຽງເທົ່ານີ້ເດ້ ໝູ່ບ້ານນີ້ເນາະ. ເລີກກະຝາກກົດໄລກົດແຊ ຜູ້ເລີກບໍ່ກົດກໍບໍ່ເປັນຫຍັງເນາະ ແລ້ວແຕ່ຄວາມສຸກຂອງເພິ່ນມັນ. ຄ່ຳໃສນອນຫັ້ນຈະໄປເລື້ອຍໆເນາະ ຕາມຕິດວິຖີຊີວິດ ແລະກໍພາບບັນຍາກາດທີ່ສວຍສົດງົດງາມພາຍໃນຊົນນະບົດ ເຂດຊາຍແດນຫວຽດນາມ. ມາໄກ 300 ປາຍກວ່າກິໂລໄດ໋ ເພື່ອຊິມາຮອດມາເຖິງໄດ້ພີ່ນ້ອງ. ຕ້ອງຊື້ນ້ຳມັນລົດຕິດກັບລົດມາເນາະ. ນ້ຳມັນລົດຈັກມໍເຕີໄຊມັນບໍ່ມີຂາຍໄດ້ເຂດນີ້ພີ່ນ້ອງເອີຍ. ມ່ວນໄປອີກແບບເນາະ. ພູມລຳເນົາຂອງເຂົາເຈົ້າ ມັນງົດງາມພີ່ນ້ອງ ເຕັມໄປດ້ວຍພາບທຳມະຊາດທີ່ສວຍງາມເນາະ. ແລະພີ່ນ້ອງເອີຍ ຈະດຸຂະໜາດພີ່ນ້ອງ ຂະຫຍັນອີ່ຫຼີ. ຫຼັງຈາກແລ້ວໄຮ່ແລ້ວນາແລ້ວ ເຂົາເຈົ້າຈະເຮັດສວນ ທັງໆທີ່ວ່ານ້ຳບໍ່ຮອດເນາະ ນ້ຳບໍ່ເຖິງ ເຂົາເຈົ້າຈະຫາບຂຶ້ນມາແຕ່ເຊພຸ້ນ ມາປູກພືດພັນທັນຍາຫານເນາະ ໄກໆພຸ້ນເນາະ. ເພາະວ່າເພື່ອຊິຍ່າງລົງໄປຮອດກໍພໍແຮງນີ້ນະ ໃນສວນເຂົາເຈົ້າເນາະ ເລາະໄປເຕັມໄປເບິດຂ້າງນີ້ກໍເນາະ. ແລ້ວກໍພຸ້ນ ພຸ້ນກໍສວນອີກເດ້ພີ່ນ້ອງເອີຍ. ເນາະ ພໍຈະແລ້ວຜູ້ສາວ ເຂົາບໍ່ຮູ້ພາສາລາວເລີຍພີ່ນ້ອງ ຮູ້ແຕ່ພາສາຫວຽດນາມເນາະ. ປົບເລີຍພີ່ນ້ອງເອີຍ.